ມື້ນີ້ຈາກະຄືຈະມາຣີວິວໄປຫາຕັດໄມ້ຢູ່ໃນປ່າ ເພື່ອມາເຮັດຝອຍປັດອ້ອມຢາວອ້ອມເຮືອນໃຫ້ທຸກຄົນເບິ່ງເດີ. ເຊິ່ງມື້ນີ້ຈາກະຄືຈະມາເລາະຫາຕັດໄມ້ຢູ່ໃນປ່າ ຢູ່ໃນເທັງແຖວນາ ເພື່ອໄປເຮັດໄມ້ຝອຍປັດອ້ອມຢາວອ້ອມເຮືອນ ແລ້ວກະຕອບຄຳຖາມທີ່ມີຄົນຖາມມາວ່າ ຈອຍ ຜູ້ໃດຖ່າຍຄລິບໃຫ້ເຈົ້າ? ເວລາເຈົ້າເຂົ້າປ່າແມ່ນຜູ້ໃດເປັນຄົນຈັບກ້ອງໃຫ້ເຈົ້າ? ເວລາເຈົ້າເຮັດວຽກແມ່ນຜູ້ໃດຈັບກ້ອງຖ່າຍໃຫ້ເຈົ້າ? ແລ້ວກະຕອບຄຳຖາມທີ່ແບບວ່າອີກອັນໜຶ່ງກະເຂົາຈະຖາມວ່າ ຈອຍ ຊ່ວງນີ້ເປັນຫຍັງເຈົ້າຄືບໍ່ຕອບຄອມເມັນແດ່? ເຫັນແຕ່ກ່ອນເຈົ້າຂະຫຍັນແຮງຕອບຄອມເມັນ ພໍຫຼັງໆມານີ້ຜູ້ຕິດຕາມຫຼາຍຄືບໍ່ຕອບຄອມເມັນແດ່? ເຈົ້າບໍ່ຢ້ານຄົນເລີກຕິດຕາມບໍ່? ດຽວມື້ນີ້ຊິມາສະຫຼຸບຫຍໍ້ຕອບໃຫ້ຟັງເດີ ແລ້ວເປັນຈັ່ງໃດໄປເບິ່ງກັນເລີຍ. ສະບາຍດີທຸກຄົນ, ມື້ນີ້ຈາກະຄືຈະໄປຫາຕັດຝອຍ ບໍ່ແມ່ນຕັດຝອຍ ໄປຫາຕັດໄມ້ຢູ່ໃນປ່າເພື່ອມາເຮັດຝອຍ ກວາດຢາວກວາດເຮືອນອ້ອມຖຽງໄຮ່ຖຽງນາໃຫ້ທຸກຄົນເບິ່ງເດີ. ຢ່າງແລກເລີຍກໍຕ້ອງອອກຈາກຖຽງນາເພື່ອຂຶ້ນໃນພູເຂົາໄປຫາຕັດໄມ້ຢູ່ໃນເທັງສວນຢາງເດີທຸກຄົນ. ກໍຄືຈະໄປຕັດໄມ້ຮົກ ໄມ້ຮົກເພື່ອເຮັດອີ່ຫຍັງກໍ ເພື່ອໄປເຮັດຝອຍກວາດອ້ອມຢາວອ້ອມເຮືອນນະທຸກຄົນ. ແຕ່ວ່າຢ່າງແລກເລີຍກໍຕ້ອງແບບວ່າຍ່າງຂຶ້ນພູລົງພູກວ່າຊິຮອດບ່ອນທີ່ເຮົາຈະໄປຕັດໄມ້ທຸກຄົນ ຄືໃຊ້ເວລາດົນແຮງເລີຍ. ຢ່າງແລກຈອຍກໍຊິມາຕອບຄອມເມັນ ຄຳຖາມທີ່ຄົນຖາມມາວ່າ ຜູ້ໃດເປັນຄົນຖ່າຍຄລິບໃຫ້ຈອຍ? ກໍຄືອັນນີ້ຈອຍຖ່າຍເອງຄົນດຽວເລີຍເດີທຸກຄົນ. ທຸກຢ່າງທີ່ຈອຍຖ່າຍມາກໍຄືຈອຍຈະໃຊ້ຂາຕັ້ງກ້ອງເປັນຕົວຊ່ວຍ. ເພາະວ່າສຳລັບຈອຍແລ້ວ ແຕ່ກ່ອນນະ ຈອຍກໍຖ່າຍຄລິບນຳອ້າຍຢູ່ເດ້ ຖ່າຍຄລິບກັນສອງຄົນ ແຕ່ວ່າໃຫ້ອ້າຍຈັບກ້ອງໃຫ້ແລ້ວມັນບໍ່ຖືກໃຈເຮົານະທຸກຄົນ. ເພາະສະນັ້ນເຮົາກໍເລີຍແບບວ່າມາຖ່າຍດ້ວຍຕົວເອງ ທຸກຢ່າງຄືໃຊ້ຂາຕັ້ງກ້ອງເປັນຕົວເພິ່ງພາ ບໍ່ວ່າຈະເປັນການຖ່າຍຄລິບຕັ້ງແຕ່ອອກຖຽງນາ ຫຼືມາເຮັດແນວກິນຢູ່ ເຮັດຢູ່ເຮັດກິນ ທຸກຢ່າງມັນຈອຍຈະຖ່າຍຄົນດຽວໝົດເລີຍ. ຈະເອົາຂາຕັ້ງກ້ອງເປັນຕົວຊ່ວຍ. ແລ້ວເວລາຕັດຄລິບນີ້ຫຼາຍຄົນກໍຖາມວ່າ ຜູ້ໃດເປັນຄົນຕັດຄລິບໃຫ້ເຈົ້າ? ຜູ້ໃດສອນເຈົ້າເວລາຕັດຄລິບ? ຜູ້ໃດ ເຈົ້າໃຊ້ແອັບອີ່ຫຍັງຕັດຄລິບນູ້ນນີ້ນັ້ນ? ເຈົ້າໃຊ້ອີ່ຫຍັງຕັດຄລິບ ໃຊ້ໂທລະສັບບໍ່ ຫຼືວ່າໃຊ້ຄອມພິວເຕີນູ້ນນີ້ນັ້ນ? ກໍຄືທຸກຢ່າງຈອຍຈະໃຊ້ໂທລະສັບໜ່ວຍດຽວເລີຍທຸກຄົນ. ຄືຈອຍຈະມີໂທລະສັບເຄື່ອງດຽວ ຄືຈະໃຊ້ໄອໂຟນ 14 ຈອຍຊື້ຕັ້ງແຕ່ 2023 ພຸ້ນແຫຼະ. ກ່ອນຊິໄດ້ກໍບໍ່ແມ່ນເລື່ອງງ່າຍ ເພາະວ່າຈອຍຫາເງິນ ແບບວ່າຕອນນັ້ນໄປເຮັດວຽກຢູ່ໄທນະ ກໍເລີຍຫາເງິນ ແລ້ວກໍຜ່ອນໂທລະສັບໄອໂຟນ 14 ໄດ້ໜ່ວຍໜຶ່ງ ແລ້ວກໍຫຼັງຈາກຜ່ອນໄອໂຟນ 14 2023 ຄົບ ມາເຮັດວຽກຄົບແລ້ວ ກໍຄືອອກຈາກວຽກແລ້ວກໍກັບມາຢູ່ບ້ານ ເລີ່ມຕົ້ນວັນທີ 1 ເດືອນມັງກອນ ຫຼືວ່າເດືອນ 1 ປີ 2024 ເປັນຕົ້ນມາ ຈອຍກໍເລີ່ມມາຖ່າຍຄລິບເຮັດແນວເຮັດຄລິບຢູ່ບ້ານ ແລ້ວກໍຄືຖ່າຍແບບດ້ວຍໂທລະສັບໜ່ວຍດຽວ ແລ້ວກໍຕັດດ້ວຍໂທລະສັບໜ່ວຍດຽວ. ແອັບທີ່ຕັດກໍຄືມັນມີຫຼາຍແອັບແຮງ ຜູ້ໃດສົນໃຈຢາກຕັດແອັບໃດກໍສາມາດເຂົ້າໄປຄົ້ນຫາເບິ່ງໃນຕິກຕັອກ ຫຼືວ່າຄົ້ນຫາເບິ່ງໃນໂຊຊຽວວ່າແອັບຕັດຄລິບນູ້ນນີ້ນັ້ນ ກໍສາມາດເຂົ້າໄປເບິ່ງໄດ້. ແຕ່ວ່າຂອງຈອຍທີ່ຕັດ ຈອຍຈະໃຊ້ແອັບເຂັມຂັດເດີທຸກຄົນ. ອັນນີ້ຈະຄືຈະບໍ່ມີການແບບວ່າຄົນອື່ນຈ້າງໂຄສະນານູ້ນນີ້ນັ້ນດອກ ພຽງແຕ່ວ່າເຮົາໃຊ້ແອັບເຂັມຂັດຕັດຄລິບໃນແຕ່ລະມື້. ເວລາຕັດຄລິບກໍຫຼາຍຄົນກໍຖາມວ່າ ຜູ້ໃດສອນເຈົ້າເວລາຕັດຄລິບ? ກໍຄືບໍ່ມີຜູ້ໃດສອນທຸກຄົນ. ບໍ່ແມ່ນບໍ່ມີຜູ້ໃດສອນ ບາງຄັ້ງນີ້ຕອນເຮົາເລີ່ມຫຼິ້ນແລກໆ ເຮົາກໍຖາມຄົນອື່ນແດ່ ກໍຖາມຄົນນັ້ນໜ້ອຍໜຶ່ງ ຖາມຄົນນີ້ໜ້ອຍໜຶ່ງ ຕັດຫັ້ນນີ້ແນວໃດ ຕັດນີ້ເຮັດແນວໃດ ແລ້ວກໍບາງເທື່ອກໍໄປຄົ້ນຫາເບິ່ງໃນໂຊຊຽວວ່າ ວິທີຕັດຄລິບແບບນີ້ເຂົາຕ້ອງໃຊ້ເອຟເຟັກຕົວໃດ ເອົາໃສ່ອີ່ຫຍັງເປັນຕົວຊ່ວຍນູ້ນນີ້ນັ້ນ ເຮົາກໍຄືໄປເບິ່ງໃນໂຊຊຽວນຳ ແລ້ວກໍຖາມໝູ່ຄູ່ທີ່ເຮົາຮູ້ຈັກນູ້ນນີ້ນັ້ນ ຄົນລະເລັກຄົນລະໜ້ອຍ ແລ້ວກໍພະຍາຍາມຮຽນຮູ້ດ້ວຍຕົວເອງ ກວ່າຊິເຮັດມາໄດ້ແບບປະມານນີ້ທຸກຄົນ. ບໍ່ແມ່ນເວລາໜ້ອຍໆເດີ ຄືຈອຍໃຊ້ເວລາດົນແຮງກວ່າຈອຍຊິຕັດຄລິບມາໄດ້ແຕ່ລະຢ່າງນີ້. ແຕ່ວ່າສຳລັບການຕັດຄລິບຂອງຈອຍ ຈອຍຈະບໍ່ມັກໃສ່ເອຟເຟັກນູ້ນນີ້ນັ້ນ ຈອຍຈະໃສ່ສຽງສົດ ແລ້ວກໍຖ່າຍດ້ວຍມືຕົວເອງ ທຸກຢ່າງຄືໃສ່ດ້ວຍມືຕົວເອງ ບໍ່ຄ່ອຍໃສ່ສຽງເພງອີ່ຫຍັງຫຼາຍ ເພາະວ່າສຽງເພງດຽວນີ້ມັນມີລິຂະສິດ ກໍເລີຍບໍ່ຄ່ອຍໃສ່ສຽງເພງ. ແລ້ວກໍຄຳຖາມທີ່ຄົນຖາມມາວ່າ ເປັນຫຍັງຈອຍຄືບໍ່ຕອບຄອມເມັນ ເວລາຄົນຄອມເມັນໃນເຟສບຸກ ເຈົ້າບໍ່ຢ້ານຄົນເລີກຕິດຕາມບໍ່? ແຕ່ກ່ອນຕອນເຈົ້າເຫັນເຈົ້າເລີ່ມຫຼິ້ນເຟສບຸກ ເຈົ້າໂຄດໝັ່ນກໍຕອບຄອມເມັນ ແບບວ່າເຫັນ ພໍແຕ່ມີຄົນຄອມເມັນເຈົ້າກໍໄປຕອບແລ້ວ ແຕ່ວ່າຫຼັງໆມານີ້ເປັນຫຍັງຈອຍຄືບໍ່ຕອບຄອມເມັນເຂົາແດ່? ກໍຄືທຸກຄົນ ຂໍບອກເລີຍ ຄືດຽວນີ້ຈອຍບໍ່ຄ່ອຍວ່າງນະທຸກຄົນ ແບບບໍ່ຄືແຕ່ກ່ອນ. ແຕ່ກ່ອນນະ ຈອຍຈະເລີ່ມຫຼິ້ນເຟສບຸກໃໝ່ໆ ແລ້ວກໍຈອຍຫຼິ້ນເຟສບຸກແຄ່ຊ່ອງດຽວເທົ່ານັ້ນ. ເພາະສະນັ້ນກໍຄືເວລາທີ່ຈອຍຈະມາຕອບຄອມເມັນຄົນທີ່ມາຄອມເມັນແບບນີ້ນູ້ນນີ້ນັ້ນ ຈອຍຈະມີເວລາວ່າງຕອບດີແຮງ. ແຕ່ວ່າຫຼັງໆມານີ້ຈອຍຕອບບໍ່ທັນ ເພາະວ່າຈອຍຈະມີທາງ ຈອຍຈະຫຼິ້ນເດີ ຈອຍຈະບອກໃຫ້ຟັງ ຄືເຟສບຸກມີສອງຊ່ອງທີ່ເຮົາຫຼິ້ນເປັນເພຈຫຼັກ ແລ້ວກໍຄືຕິກຕັອກກໍສອງຊ່ອງ ແລ້ວກໍອີກຢູທູບກໍມີອີກໜຶ່ງຊ່ອງ ແລ້ວກໍເພາະສະນັ້ນເວລາ ເຮົາຈະມາຕອບຄົນຄອມເມັນນີ້ ກໍຄືບໍ່ຄ່ອຍມີເວລາວ່າງນະທຸກຄົນ. ຫຼັງໆມານີ້ຄືບາງມື້ ມື້ໃດເຮົາວ່າງເຮົາກໍມາຕອບໃຫ້ ມື້ໃດເຮົາບໍ່ວ່າງກໍບໍ່ຕອບໃຫ້ ເພາະວ່າຫຼັກໆເລີຍສຳລັບທຸກຢ່າງນີ້ ຈອຍບໍ່ໄດ້ໃຫ້ຄົນອື່ນດູແລໃຫ້ເດີ ຄືຈອຍຈະເຮັດດ້ວຍຕົວເອງທຸກຢ່າງເລີຍທຸກຄົນ. ແຕ່ວ່າອີ່ຫຍັງບໍ່ຮູ້ກໍຖາມຄົນອື່ນ ຄົນທີ່ເຂົາເຈົ້າຮູ້ ແລ້ວຫຼັງຈາກນັ້ນເຮົາກໍມາລົງມືເຮັດດ້ວຍຕົວເອງທຸກຢ່າງ ບໍ່ວ່າຈະເປັນການຖ່າຍຄລິບ ຕັດຄລິບ ໂພສຄລິບ ນູ້ນນີ້ນັ້ນ ຕອບຄອມເມັນ ທຸກຢ່າງ ຈອຍເປັນແບບຊີວິດຄົນດຽວເລີຍນະທຸກຄົນ ຄືຈະບໍ່ມີຕົວຊ່ວຍອີ່ຫຍັງ ຈອຍຈະບໍ່ມີແອດມິນເດີ. ບາງຄົນເວລາເຂົາເຮັດເພຈໃຫຍ່ໆ ນູ້ນນີ້ນັ້ນ ເຂົາກໍຊິມີແອດມິນຫຼາຍຄົນ ເວລາໄປໂພສຄລິບແລ້ວມີຄົນມາຄອມເມັນ ເຂົາກໍຊິໄປຕອບໃຫ້ທັນ ແບບນີ້ ເຂົາກໍຄືຈະໄປຕອບຄອມເມັນທີ່ຄົນຄອມເມັນ ແບບວ່າໃຫ້ກຳລັງໃຈເຊິ່ງກັນແລະກັນ ນູ້ນນີ້ນັ້ນ ເພາະວ່າມີຄົນມາຄອມເມັນແລ້ວກໍຄືຢາກຕອບນູ້ນນີ້ນັ້ນ. ຕອນນີ້ຈອຍກໍຄືກັນດອກ ຢາກຕອບຢູ່ທຸກຄົນ ແຕ່ວ່າຈອຍຕອບບໍ່ທັນ ເພາະວ່າຈອຍຕົວຄົນດຽວນະ ຈອຍຈະໂພສທັງເຟສບຸກ ທັງສອງຊ່ອງ ຕິກຕັອກນຳ ແບບນີ້ ແລ້ວກໍຢູທູບນຳ ເພາະສະນັ້ນຈອຍກໍຄືບໍ່ຄ່ອຍມີເວລາວ່າງໄປຕອບຄອມເມັນເລີຍ ຫຼັງໆມານີ້. ແຕ່ກ່ອນຫັ້ນເຟສບຸກຈອຍຈະມີແຄ່ຊ່ອງດຽວ ແຕ່ວ່າຫຼັງໆມານີ້ມັນຕົວປອມມັນຫຼາຍໂພດ ເພາະສະນັ້ນຈອຍກໍເລີຍສ້າງຊ່ອງສຳຮອງມາ. ອີກຢ່າງເຟສບຸກຫຼັກຂອງຈອຍຫັ້ນຈະບໍ່ມີລາຍໄດ້ເດີ ຈອຍກໍເລີຍມາສ້າງເຟສບຸກໃໝ່ນີ້ ເພື່ອມີລາຍໄດ້ເຂົ້າມາ ແລ້ວກໍຄືແຕ່ລະມື້ມັນຕື່ນເຊົ້າມາແລ້ວກໍຮີບຖ່າຍຄລິບ ແລ້ວກໍຖ່າຍຄລິບ ແລ້ວກໍຕັດຄລິບ ຕັດຄລິບ ແລ້ວກໍມາໂພສ. ໂອ້ໂຫ ທຸກຄົນ ຄັນຜູ້ໃດເຄີຍຖ່າຍຄລິບນີ້ຄົງຈະເຂົ້າໃຈເລີຍ ຄຳວ່າຖ່າຍຄລິບນີ້ ແບບຖ່າຍຄລິບຄົນດຽວ ຕັດຄລິບຄົນດຽວນີ້ ມັນບໍ່ແມ່ນເວລາງ່າຍໆ ແລ້ວກໍບໍ່ແມ່ນວ່າໃຊ້ເວລາໜ້ອຍໆແລ້ວຊິໄດ້ ຄືທຸກຢ່າງເຮົາຕ້ອງເຮັດດ້ວຍຄວາມໃຈເຢັນໆທີ່ສຸດທຸກຄົນ. ຄັນເຮົາໃຈຮ້ອນໜ້ອຍໜຶ່ງມັນກໍບໍ່ໄດ້ ເວລາຕັດຄລິບກໍເຊັ່ນກັນ. ເພາະສະນັ້ນຈອຍກໍຄືຈະມັກຢູ່ໃນປ່າ ເພາະວ່າເຮັດທຸກຢ່າງແບບວ່າມັນສະຫງົບນະທຸກຄົນ. ເຮັດດ້ວຍຕົວເອງ ສ້າງດ້ວຍຕົວເອງ ມັນກໍຄືແບບວ່າຄ່ອນຂ້າງສະຫງົບ ຢາກເຮັດຫຍັງກໍເຮັດ ແບບວ່າໃຊ້ເວລາໃນການຕັດຄລິບ ເຮົາກໍຕ້ອງໃຊ້ສະມາທິຢູ່ແລ້ວ ກໍຕ້ອງໃຊ້ເວລາແບບຢູ່ໃນປ່ານູ້ນນີ້ນັ້ນ ມັນງຽບສະຫງົບ ກໍຄືວ່າໂອເຄຢູ່. ແຕ່ວ່າຕອນຢູ່ບ້ານຈອຍ ເປັນຫຍັງຈອຍບໍ່ຢູ່ບ້ານ ກໍຄືມັນຫຼາຍຄົນນະທຸກຄົນ ຢູ່ໃນຄອບຄົວ ມັນກໍຄືແບບວ່າຈະສຽງລົບກວນກັນ. ບາງທີເຮົາເຮັດວຽກເນຍ ຂອງເຮົາຢູ່ດີໆ ແຕ່ວ່າພໍ່ແມ່ແບບບອກໃຫ້ເຮົາໄປຊື້ນັ້ນຊື້ນີ້ ຫຼືວ່າໄປເຮັດນັ້ນເຮັດນີ້ ເຮົາກໍຄືວຽກເຮົາຈະບໍ່ແລ້ວ. ເພາະສະນັ້ນກໍຄືຈະອາໄສຢູ່ໃນປ່າ ແລ້ວກໍຄືເຮັດຄລິບ ກໍຄືແຄ່ນີ້ແຫຼະທຸກຄົນ. ຜູ້ໃດທີ່ຟັງມານີ້ກໍອາດຈະ ບາງຄົນເຂົ້າໃຈກໍເຂົ້າໃຈໄປ ບໍ່ເຂົ້າໃຈກໍສາມາດຄອມເມັນຖາມມາໄດ້ອີກວ່າຢາກຖາມອີ່ຫຍັງ ຄັນເຮົາວ່າງເຮົາກໍຊິຕອບໃຫ້. ແຕ່ວ່າກໍຂໍໂທດທຸກຄົນຫຼາຍໆເດີ ທີ່ບໍ່ໄດ້ຕອບຄອມເມັນ ເພາະວ່າຈອຍບໍ່ຄ່ອຍວ່າງຈິງໆ. ຄືຢ່າງທີ່ວ່າແຫຼະ ດຽວນີ້ຈອຍຄວບຄຸມອີ່ຫຍັງຫຼາຍໆຢ່າງ ບໍ່ວ່າຈະເປັນຕິກຕັອກ ເຟສບຸກ ຢູທູບ ແລ້ວກໍອິນສຕາແກຣມ ນູ້ນນີ້ນັ້ນ ໄອຈີ ຈອຍກໍຫຼິ້ນທຸກຢ່າງໃນໂຊຊຽວທີ່ເຂົາເຈົ້າຫຼິ້ນ ທີ່ເຂົາຫຼິ້ນໄດ້ແບບ ແລ້ວກໍມີປະໂຫຍດນູ້ນນີ້ນັ້ນ ຈອຍກໍຫຼິ້ນໄປໝົດນະທຸກຄົນ. ຫຼັງຈາກນັ້ນແລ້ວຈອຍກໍຄືບໍ່ຄ່ອຍມີເວລາຕອບຄອມເມັນ ເພາະວ່າຈອຍມັນຕົວຄົນດຽວເລີຍ ບໍ່ວ່າຈະເປັນການຕັດຄລິບ ໂພສຄລິບ ຖ່າຍຄລິບນູ້ນນີ້ນັ້ນ ຄືໃຊ້ຊີວິດຄົນດຽວນະທຸກຄົນ. ແລ້ວບໍ່ມີຄົນ ບໍ່ມີຕົວຊ່ວຍເພື່ອມາຕອບຄອມເມັນໃຫ້ ກໍເລີຍວ່າບໍ່ມີຜູ້ໃດຕອບໃຫ້ ເພາະວ່າຕອບຄົນດຽວມັນກໍເລີຍແບບບໍ່ຄ່ອຍວ່າງ ເພາະວ່າຕັດຄລິບແດ່ ຖ່າຍຄລິບແດ່ ກໍເລີຍບໍ່ຄ່ອຍວ່າງ. ແລ້ວຜູ້ໃດມັກເບິ່ງຄລິບຈອຍກໍຢ່າລືມກົດໄລ ກົດແຊ ກົດຕິດຕາມໃຫ້ຈອຍແດ່ເດີທຸກຄົນ. ແລ້ວມື້ໃດຈອຍວ່າງ ຈອຍກໍຊິພະຍາຍາມມາຖ່າຍຄລິບ ແລ້ວກໍມາຕອບຄອມເມັນທີ່ຄົນຄອມເມັນມາເລີຍ. ກໍຂໍໂທດທຸກຄົນຫຼາຍໆແຫຼະ ເພາະວ່າເຮົາຢາກຕອບແຮງ ແຕ່ວ່າມັນບໍ່ທັນນະທຸກຄົນ. ໃນເມື່ອເຮົາຊີວິດຄົນດຽວ ເຟສບຸກປົກກະຕິຄົນອື່ນເຂົາກໍຊິມີແບບແອດມິນນຳ ແຕ່ສຳລັບຈອຍແທ້ບໍ່ມີແອດມິນ ເພາະວ່າຄັນເຮົາຊິມີແອດມິນ ເຮົາກໍຕ້ອງມີເງິນເດືອນໃຫ້ເຂົາ ແຕ່ວ່າເຮົາບໍ່ຄ່ອຍມີລາຍໄດ້ອີ່ຫຍັງຫຼາຍ ເຮົາຊິໄປແບ່ງລາຍໄດ້ແບບເອົາເງິນເດືອນໃຫ້ຄົນອື່ນ ເຮົາກໍບໍ່ໄຫວ. ສຳລັບຕົວເຮົາຄົນດຽວຍັງບໍ່ໄຫວແລ້ວ ຊິໃຫ້ເຮົາໄປຊ່ວຍຄົນອື່ນແບບໃຫ້ຄົນອື່ນມາເຮັດນຳນີ້ກໍຄືບໍ່ຄ່ອຍໄຫວນະທຸກຄົນ. ເພາະສະນັ້ນກໍຄືທຸກຢ່າງມັນລົງມືດ້ວຍຕົວເອງເລີຍ. ສຳລັບຜູ້ໃດມັກເບິ່ງຄລິບຈອຍກໍຢ່າລືມກົດໄລກົດແຊຈອຍເດີ. ແລ້ວພົບກັນໃໝ່ຄລິບໜ້າ. ສຳລັບຄລິບນີ້ຂໍຈົບສ່ຳນີ້ແລ້ວ ລາກັນໄປ ບາຍບາຍ.